ສະບາຍດີພໍ່ແມ່ພີ່ນ້ອງທຸກຄົນ ທີ່ໃນລາຍການຂ້ອຍຕອນນີ້ ຂ້ອຍລາຍງານວ່ານີ້ຄືຂົວເຊເດີ ນີ້ພີ່ນ້ອງຈື່ໄວ້ເດີ ຂົວເຊ ເຊບັ້ງໄຟ ຕ່າງບ້ານຕ່າງເມືອງຕ່າງແຂວງຕ່າງປະເທດ ຕິດຕາມຊົມເດີ ອັນນະ ເຊບັ້ງໄຟ ເຊບັ້ງໄຟ ນີ້ເປັນແມ່ນ້ຳໃຫຍ່ໄດ໋ນີ້ ເປັນແມ່ ນີ້ສະພານນີ້ຕັ້ງແຕ່ຂ້ອຍຍັງນ້ອຍໆພຸ້ນນະ ສະພານຕັ້ງແຕ່ຂ້ອຍເກີດ ຂ້ອຍເຫັນຢູ່ສະພານນີ້ ເປັນສະພານເຫຼັກນີ້ ແຕ່ກ່ອນຕອນຂ້ອຍຍັງນ້ອຍໆ ຕັ້ງແຕ່ລຸ້ນພໍ່ເຖົ້າແມ່ນາຍພຸ້ນລະ ສະພານເປັນສະພານເກົ່າ ແຕ່ກ່ອນເຂົາເອົາເຫຼັກສ້າງ ແຕ່ກ່ອນນະ ແຕ່ກ່ອນເຂົາເອົາເຫຼັກສ້າງ ແຕ່ຕອນນີ້ບໍ່ແມ່ນ ຕອນນີ້ເຂົາເອົາປູນ ທຸກວັນນີ້ສະພານປູນນີ້ສະພານເກົ່າແຕ່ກ່ອນ ແຕ່ຕອນນີ້ເປັນສະພານປູນນີ້ ນີ້ສະພານປູນ ຕັ້ງແຕ່ພໍ່ຕັ້ງແຕ່ແມ່ ຕັ້ງແຕ່ພໍ່ເຖົ້າແມ່ເຖົ້າແຕ່ກ່ອນພຸ້ນລະ ອັນນີ້ຄືຂົວເຊ ຂົວເຊບັ້ງໄຟ ນີ້ ຕິດຕາມຊົມຊ່ອງຂ້ອຍຕໍ່ໄປເດີ ພໍ່ແມ່ພີ່ນ້ອງເອີຍ ກົດໄລກົດແຊກົດຕິດຕາມໃຫ້ຂ້ອຍເດີ ກົດໄລກົດແຊກົດຕິດຕາມ ກົດຫົວໃຈຂ້ອຍເດີ ສະໜັບສະໜູນຊ່ອງຂ້ອຍເດີ ພໍ່ແມ່ພີ່ນ້ອງເອີຍ ຊ່ອງລາຍການຂ້ອຍນີ້ ສະເລັງ ມີສະເລັງຮັບລົມຊົມວິວອີກນີ້ ຂ້ອຍໄປທາງໃດບໍ່ມີລົດ ມີແຕ່ຍ່າງໄປ ພໍ່ແມ່ພີ່ນ້ອງເອີຍ ຄົນທຸກຄົນຍາກໄປນະ ເບິ່ງແດ່ສະພານແມ່ນ້ຳ ນ້ຳເຊ ນ້ຳເຊ ສາຍເຊບັ້ງໄຟ ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ມື້ນີ້ເບິ່ງນຳກັນເດີ ພໍ່ແມ່ພີ່ນ້ອງເອີຍ ນ້ຳເຊລະນີ້ ອັນນີ້ສະພານປູນ ພໍ່ແມ່ພີ່ນ້ອງເອີຍ ອັນນີ້ສະພານປູນ ເປັນສະພານເກົ່ານີ້ ໂຕນີ້ສະພານເກົ່າໂຕນີ້ນະ ສະພານເກົ່າຕັ້ງແຕ່ລຸ້ນປູ່ຍ່າຕາຍາຍ ສະພານໂຕນີ້ ຕັ້ງແຕ່ສະໄໝໃດບໍ່ຈັກດອກ ເສົາໄຟຟ້າແຮງສູງກໍມີໃຫ້ທາງຫຼັງນີ້ ຫຼືຫຼັກເສົາໄຟຟ້າແຮງສູງສົ່ງໄປໃສບໍ່ຈັກ ບໍ່ຮູ້ກັນເດີ ເລື່ອງຫັ້ນເດ ໂຮງງານເຫັນບໍ່ ພີ່ນ້ອງເຫັນບໍ່ ຫຼັງໂຮງງານເຫັນບໍ່ ອັນສັງກະສີສີຟ້ານີ້ເປັນໂຮງງານນີ້ ພໍ່ແມ່ພີ່ນ້ອງເອີຍ ຫັ້ນເດ ເປັນໂຮງງານຫັ້ນເດ ນີ້ເປັນໂຮງງານ ໂຕໃຫຍ່ໆນະ ເປັນໃຫຍ່ໆ ໂຮງງານ ມາໄດ້ນ້ຳເຊບັ້ງໄຟ ພໍ່ແມ່ພີ່ນ້ອງເບິ່ງນີ້ ຍູ້ຂຶ້ນຈາກຕາຝັ່ງນ້ຳເຊໄວ້ໜ້ອຍໆ ໃຫ້ພໍ່ແມ່ພີ່ນ້ອງເຫັນນີ້ ແມ່ນເບິດພຸ້ນ ຂຶ້ນໄປນະ ນີ້ຄືສະພານເກົ່າ ນີ້ແຫຼະ ນ້ຳເຊບັ້ງໄຟ ນ້ຳຊ່ຽວແຮງບໍ່ພີ່ນ້ອງ ເບິ່ງເດີນີ້ ຄືສະພານເກົ່າຕັ້ງແຕ່ຂ້ອຍຍັງນ້ອຍໆ ແຕ່ຕອນນີ້ກໍຈັກແມ່ນຈັກປີແລ້ວ ເສົານີ້ເປັນເສົາເກົ່າ ທັງເບິດມີສາມເສົາເນາະ ນີ້ ເສົາເກົ່າທັງເບິດມີສາມເສົາ ສະພານເກົ່ານີ້ນ້ຳຊ່ຽວແຮງ ຕັ້ງແຕ່ລຸ້ນປູ່ຍ່າຕາຍາຍສະໄໝໃດຈັກ ຝັ່ງນັ້ນເປັນແຂວງຄຳມ່ວນເດີພີ່ນ້ອງ ພີ່ນ້ອງເອີຍ ຝັ່ງເຊຝັ່ງນັ້ນນະ ຝັ່ງເຊຝັ່ງນັ້ນເປັນແຂວງຄຳມ່ວນ ເມືອງທ່າແຂກຝັ່ງນັ້ນນະ ເມືອງທ່າແຂກແຂວງຄຳມ່ວນຝັ່ງນັ້ນ ແຕ່ສ່ວນຝັ່ງນີ້ນະເປັນແຂວງສະຫວັນນະເຂດ ຄົນລະພາກເຊ ແຂວງສະຫວັນນະເຂດ ເມືອງໄຊບູລີ ບ້ານໂພນນາດີ ຕິດຕາມຊົມລາຍການຂ້ອຍເລື້ອຍໆເດີ ພໍ່ແມ່ພີ່ນ້ອງເອີຍ ຂ້ອຍກຳລັງທຳສ້າງລາຍໄດ້ ຕິດຕາມຊົມຂ້ອຍເດີ ພໍ່ແມ່ພີ່ນ້ອງທຸກຄົນໃນລາຍການຂ້ອຍນີ້ ໃຫ້ກົດໄລກົດແຊກົດຕິດຕາມຂ້ອຍແດ່ ກົດຫົວໃຈຂ້ອຍແດ່ ຂ້ອຍກຳລັງທຳສ້າງລາຍໄດ້ ຂໍນຳພໍ່ແມ່ພີ່ນ້ອງປະຊາຊົນທຸກຄົນ ອັນນີ້ຂ້ອຍກັບເມືອໄດ້ວັນຍັນໝູ່ຄອງ ບັນດານ້ຳເຊບັ້ງໄຟນີ້ຈື່ໄວ້ເດີ ຂ້ອຍຕິດຕາມແບບຕ່າງເມືອງຕ່າງແຂວງ ສະເພາະເມືອງຂ້ອຍແຂວງຂ້ອຍນະ ເຂົາຮູ້ກັນເບິດທຸກຄົນ ເມືອງຂ້ອຍແຂວງຂ້ອຍ ແຕ່ເມືອງອື່ນແຂວງອື່ນເຂົາບໍ່ຮູ້ນີ້ ຢາກໃຫ້ເຂົາຮູ້ນຳ ເມືອງອື່ນແຂວງອື່ນ ແບບຕ່າງປະເທດນະ ຢາກໃຫ້ເຂົາຮູ້ວ່າອັນນີ້ນ້ຳເຊບັ້ງໄຟເດີ ພໍ່ແມ່ພີ່ນ້ອງເອີຍ ອັນນີ້ສາຍເຊບັ້ງໄຟລະນີ້ ແຕ່ຂ້ອຍກໍຍັງບໍ່ເຄີຍເຫັນໃຜລົງເຟສແບບຈັກເທື່ອ ລະຂ້ອຍໄດ້ຊິຖ່າຍໃຫ້ເບິ່ງ ໝູ່ເບິ່ງບາດນີ້ ໃຫ້ເບິ່ງເບິດທຸກຄົນນີ້ລະ ນ້ຳເຊບັ້ງໄຟລະນີ້ ຂ້ອຍຊິໃຫ້ເບິ່ງດົນໆ ນ້ຳເຊບັ້ງໄຟນີ້ ເບິ່ງເອົານີ້ກວ້າງເດ້ພໍ່ແມ່ພີ່ນ້ອງເອີຍ ນ້ຳກວ້າງ ເທົ່າກັບນ້ຳເຈົ້າພະຍາຢູ່ປະເທດໄທພຸ້ນລະນີ້ ອັນນີ້ປະເທດລາວນີ້ ປະເທດລາວ ແຂວງສະຫວັນນະເຂດ ເມືອງໄຊບູລີ ອັນນີ້ເຂດບ້ານມະນີລາດ ນີ້ຊື່ບ້ານມະນີລາດ ຫາກຝັ່ງເຊຝັ່ງນັ້ນນະ ແຂວງຄຳມ່ວນ ແຂວງຄຳມ່ວນຄືເມືອງທ່າແຂກ ແຕ່ສ່ວນຝັ່ງນີ້ນະ ເດ ເດ ນ້ຳເຊນີ້ ສ່ວນຝັ່ງນີ້ນະ ແຂວງສະຫວັນນະເຂດ ອັນນີ້ເຂດບ້ານມະນີລາດ ເຂົາເອີ້ນວ່າເຂດບ້ານມະນີລາດ ທາງຂຶ້ນບ້ານດົງໄພ ບ້ານມະນີລາດ ທາງຂຶ້ນບ້ານດົງໄພ ອັນນີ້ຄົນເນາະ ຕ່າງບ້ານຕ່າງເມືອງຕ່າງແຂວງເຂົາບໍ່ຮູ້ເນາະ ຂ້ອຍຊິແນະນຳ ໃຫ້ຮູ້ທຸກຄົນ ຕ່າງເມືອງ ຕ່າງແຂວງ ຕ່າງປະເທດ ຂ້ອຍຊິແນະນຳໃຫ້ຮູ້ທຸກຄົນ ຕ່າງແຂວງ ຕ່າງປະເທດ ຄັນຢາກມາຊົມມາທ່ຽວປະເທດລາວເນາະ. ອັນຄືປະເທດລາວນີ້ ແຂວງສະຫວັນນະເຂດນີ້ ເມືອງໄຊບູລີ ບ້ານມະນີລາດ ຊື່ບ້ານມະນີລາດ. ຂ້ອຍຢາກແນະນຳຕ່າງປະເທດໃຫ້ຮູ້ໄວ້ ຕ່າງປະເທດ ຕ່າງແຂວງ ຕ່າງເມືອງ ຮັບຮູ້ໄວ້ວ່າອັນນີ້ຄືຂົວເຊບັ້ງໄຟ ຂົວເຊບັ້ງໄຟ ໝູ່ບ້ານມະນີລາດ ໃຫ້ມາທ່ຽວມາຊົມໄດ້ວ່ານັ້ນ. ນີ້ໂຮງງານເດີນີ້ພີ່ນ້ອງ ນີ້ເປັນໂຮງງານນີ້ ໂຮງງານນີ້ນະ ນີ້ໂຮງງານທາງເຂົ້າບ້ານເຂົາ ຜະລິດທຸກຢ່າງແບບນີ້ເນາະ ເຄື່ອງກິນແບບເຂົ້າປຸ້ນເຂົາ ເປັນເຂົ້າປຸ້ນເປັນເຝີເນາະ ຄັນພາສາລາວ ພາສາໄທເຂົາຮຽກວ່າກ໋ວຍຕຽວ ຂະໜົມຈີນເນາະ ພາສາລາວ ພາສາໄທ. ອັນນີ້ນີ້ ເບິ່ງໃນນ້ຳມັນຍູ້ຂຶ້ນຄວາມຫຼາຍ ພໍ່ແມ່ພີ່ນ້ອງເອີຍ ນີ້ ນ້ຳຍູ້ຂຶ້ນ ຂ້າມໄປຝັ່ງນັ້ນບໍ່ໄດ້ ລົດຫຼາຍ ບໍ່ກ້າຂ້າມ. ນີ້ລົດແລ່ນໄປນີ້ ນ້ຳຍູ້ ຍູ້ຂຶ້ນມາຈາກພຸ້ນລະ ຈາກເຊ ອັນນີ້ນ້ຳເຊເດ້ຮະ ບ້ານມະນີລາດນີ້ ນີ້ທາງຂຶ້ນໂຮງງານ ທາງຂຶ້ນໂຮງງານ ໂຮງງານນີ້ລະ ໂຮງງານເພິ່ນຜະລິດແປ້ງ ຜະລິດຫຍັງທຸກຢ່າງ ຂ້ອຍກໍບໍ່ຮູ້ກັນ. ມັນຕົ້ນ ມັນຕົ້ນກໍມາສົ່ງນີ້ລະ ຂາຍມັນຕົ້ນເຂົ້າສົ່ງໂຮງງານນີ້ ພາສາໄທເຂົາຮຽກວ່າມັນສຳປະຫຼັງ. ລົດເຂົ້າໂຮງງານນີ້ ລົດເຂົ້າໂຮງງານ ເຂົ້າໂຮງງານມັນ. ຍາມນີ້ບໍ່ມີມັນ ຍາມນີ້ບໍ່ມີເລີຍ ເຂົາຂົນເບິດລະ ຕ້ອງປີໜ້າພຸ້ນລະ ເຂົ້ານີ້. ເຫັນບໍ່ ໂຮງງານ ຫຼັງໂຮງງານຫັ້ນເດ້ ສັງກະສີຂາວໆ ດ້ານສີຂຽວໆນະ ສີຟ້າໆນະ. ຫາກໃຜບໍ່ໄດ້ເຂົ້າເດ້ ຄົນນອກເຂົາບໍ່ຫ້າມເຂົ້າ ເຂົ້າແຕ່ຄົນໃນເມືອງ. ເຂົາບີບແຕຊິ ນີ້ນ້ຳຍູ້ຮະ ນ້ຳຍູ້. ຊິຍ່າງໄປແຄມທາງກໍຍ່າງໄປບໍ່ໄດ້ ລົດຫຼາຍ ພໍ່ແມ່ພີ່ນ້ອງເອີຍ. ຊິຍ່າງໄປຖ່າຍນ້ຳດຽວນີ້ ນີ້ບໍ່ກ້າຂ້າມໄປ ນີ້ວ່ານ້ຳ ນີ້ຖ່າຍໃຫ້ເບິ່ງເມືອງເຊບັ້ງໄຟ ຂີ້ຕົມພີ່ນ້ອງ. ເຂົາກຳລັງຊິຂະຫຍາຍທາງນີ້ ຕົກແລງນີ້ເຂົາຂະຫຍາຍແລ້ວນີ້. ອັນນີ້ຄືທາງເກົ່າ ໂຕນີ້ໂຕດຳໆນີ້ ໂຕແດງໆ ເຂົາກຳລັງຊິຍ້າຍແບບເຂົາໃຫ້ທຸບບ້ານທຸບເຮືອນເດ້ ທຸບບ້ານທຸບເຮືອນແລ້ວກໍເຂົາກໍ ຕົກແລງເຂົາກໍສ້າງແລ້ວ ເຂົາກໍ ໂຄງການເຂົາແບບຂະຫຍາຍທາງໃຫຍ່ກວ່າເກົ່າເດ້. ນ້ຳງາມ ສວຍງາມ ນ້ຳຍູ້ຂຶ້ນມາແຕ່ທະເລ. ຕົງນີ້ມັນເປັນບຸ້ງຕ່ຳເນາະ ນ້ຳອັ່ງ ອັ່ງເຂົ້າຮອດໃນເຮືອນເຂົາພຸ້ນລະເດ້ ເຮືອນນີ້ລະ. ໃສ່ເບິ່ງເຮືອນ ເຫັນບໍ່ ຄັນແສນະປລໍຢູ່ ເຫັນບໍ່. ກວານໜ້າສົງສານ ເຮືອນແຊ່ນ້ຳຢູ່ຫັ້ນ ພີ່ນ້ອງເອີຍ. ຈັກເຂົາຢູ່ແບບໃດກິນແບບໃດເນາະ. ເຮືອນແຊ່ນ້ຳ ພວກເຮືອນຢູ່ຕ່ຳພຸ້ນເນາະ ເປັນບຸ້ງ ແຕ່ເຮືອນມັນກໍບໍ່ຕ່ຳດອກ ແຕ່ນ້ຳຍູ້ຂຶ້ນມາມັນເຊເດ້. ນີ້ ເປັນບຸ້ງມັງດອນ ເປັນບຸ້ງເປັນທາງ ພາສາໄທເຂົາຮຽກວ່າທະເລສາບ ພາສາໄທ ພາສາລາວເຂົາຮຽກວ່ານ້ຳແກ່ງ. ເຂົາຂາຍ ອັນນີ້ບ່ອນເຮົາໄປ ອັນນີ້ບ່ອນເວລາເຮົາໄປບະ ໄປແກະບະນີ້ ຜົນລະໄມ້ເກົ້າຢ່າງ. ນີ້ລະ ພໍ່ແມ່ພີ່ນ້ອງເອີຍ ຕ່າງແຂວງ ຕ່າງເມືອງ ຕ່າງປະເທດ ຖ້າຢາກມາທ່ຽວຊົມແຂວງສະຫວັນນະເຂດ ເມືອງໄຊບູລີ ຢູ່ແຖວເຊບັ້ງໄຟນີ້ກໍຢູ່ນີ້ລະ ໝູ່ບ້ານມະນີລາດນະ. ໃນວັນໜ້າເນາະ ເພື່ອຕ່າງປະເທດຢາກມາທ່ຽວ ມາທ່ຽວມາຊົມເນາະ ຕ່າງປະເທດ ຕ່າງແຂວງ ຕ່າງເມືອງ ຢາກມາໃນມື້ໜ້າ. ຫາກແຖວບ້ານເຮົາກໍຮູ້ກັນດີທຸກຄົນ ແຖວບ້ານເຮົາ ແຕ່ຕ່າງຈັງຫວັດ ຕ່າງແຂວງເດ້ ເຂົາບໍ່ຮູ້ເນາະ ຕ່າງແຂວງ ຕ່າງປະເທດ ເຂົາບໍ່ຮູ້ເນາະ. ກໍຢາກແນະນຳໃຫ້ພໍ່ແມ່ພີ່ນ້ອງປະຊາຊົນຝ່າຍອື່ນຮູ້ ແບບຕ່າງແຂວງ ຕ່າງເມືອງນະເນາະ ຮູ້ວ່ານີ້ຄືຂົວເຊບັ້ງໄຟ ຂົວເຊບັ້ງໄຟ. ນີ້ວັດຫຍັງ ວັດທັນໃຈ ນີ້ທາງເຂົ້າວັດທັນໃຈ. ຂ້ອຍນີ້ພີ່ນ້ອງເອີຍ ພໍ່ແມ່ພີ່ນ້ອງ ຕິດຕາມຊົມຂ້ອຍເດີ ກົດໄລ ກົດແຊ ກົດຫົວໃຈໃຫ້ຂ້ອຍແດ່ ແລ້ວກະຕິດຕາມຊົມໃຫ້ທາງຕິກຕັອກຂ້ອຍແດ່ ແລ້ວກະເຟສບຸກຂ້ອຍແດ່ ແລ້ວກະຢູທູບຂ້ອຍແດ່ເດີພີ່ນ້ອງເອີຍ. ນີ້ ລົດຄັນນີ້ມາອີກລະ ລົດຈີນ.